ສະບາຍດີ, ມື້ນີ້ແອດມິນຈະມານຳສະເໜີກ່ຽວກັບການໃຊ້ສູດ if ໃນການຕັດເກດ ໂດຍເງື່ອນໄຂຕາມນີ້ເນາະ, ຕັ້ງແຕ່ 80 ຂຶ້ນໄປເນາະ ຈະໃຫ້ເກດ A, 70 ເນາະ ຂຶ້ນໄປໃຫ້ເກດ B, 60 ຂຶ້ນໄປໃຫ້ເກດ C, 50 ຂຶ້ນໄປເນາະ ຫຼືທຽບເທົ່າໃຫ້ເກດ D, ນ້ອຍກວ່ານັ້ນໝາຍເຖິງຈະໃຫ້ເກດ F. ສຳລັບການຕັ້ງສູດ if ແລ້ວແຕ່ຄວາມຖະໜັດຂອງແຕ່ລະຄົນ, ບາງຄົນອາດຈະຖະໜັດໃນການຕັ້ງຄ່າຕັ້ງແຕ່ນ້ອຍຫາໃຫຍ່ ຫຼືໃຫຍ່ຫານ້ອຍ. ຕົວຢ່າງ ເທົ່າກັບ if ເປີດວົງເລັບ ເຮົາເພື່ອບໍ່ໃຫ້ເກີດບັນຫາ ເຮົາມາພິມຢູ່ໃນຕຳແໜ່ງ Formula Bar ຕຳແໜ່ງນີ້. ຈາກນັ້ນກົດທີ່ຄະແນນລວມ ແລະ ປະກາດວ່າ ກໍລະນີທີ່ໃຫຍ່ກວ່າ ຫຼືເທົ່າກັບ 80 ເນາະ ຈຸດ ເຮົາຈະໃຫ້ຄະແນນໃຫ້ເປັນເກດ A ໂດຍເປີດວົງຢືມແລ້ວພິມ A ຈາກນັ້ນປິດ. ຈາກນັ້ນກະເຮັດແບບນີ້ໄປຈົນຄົບທຸກເງື່ອນໄຂ A B C D F ຈຸດ. ຈາກນັ້ນກັອບແບບນີ້ ເພື່ອຄວາມສະດວກ ແລະ ວ່ອງໄວ ຈຸດ ຈຸດ. ຈາກນັ້ນພິມເງື່ອນໄຂ 70 ໃຫ້ B 60 ໃຫ້ C 50 ໃຫ້ D. ຈາກນັ້ນເງື່ອນໄຂສຸດທ້າຍຈະເປັນເຄື່ອງໝາຍທີ່ກົງກັນຂ້າມກັນ ກໍຄືເຄື່ອງໝາຍນ້ອຍກວ່າ. ນ້ອຍກວ່າ 50 ເນາະ ຈະໃຫ້ເກດ F. ຈາກນັ້ນປິດວົງເລັບຕາມຈຳນວນທີ່ເປີດ Enter. ຈາກນັ້ນມາເບິ່ງການຕັ້ງເກດຈາກນ້ອຍຫາໃຫຍ່ເນາະ, ວິທີກໍຄືກັອບເອົາຕົວຢ່າງຂ້າງເທິງນີ້ເລີຍ, ຄລິກຂວາ Copy Enter ອອກກ່ອນ, ກົດແລ້ວວາງ, ຄລິກຂວາ Paste Enter. ຈາກນັ້ນປ່ຽນເຄື່ອງໝາຍທຸກຢ່າງກົງກັນຂ້າມກັນ. ຈາກນັ້ນເຮັດກົງກັນຂ້າມກັບສູດ if ກ່ອນໜ້ານີ້ທຸກຢ່າງ ໂດຍຈະປັບເປັນຄຳວ່າຄ່ານ້ອຍ 50 ເນາະ, ນ້ອຍກວ່າ 50 ລົງມາຈະໄດ້ເກດ F, 60 ລົງມາ ເຄື່ອງໝາຍຈະກົງກັນຂ້າມກັນໝົດທຸກຢ່າງ. D C ຖືກຕ້ອງແລ້ວເນາະ, ຕໍ່ມາກະ 80 ໃຫ້ເກດ B ສຸດທ້າຍກະເຮັດກົງກັນຂ້າມກັບສູດກ່ອນໜ້ານີ້ເນາະ, ໃຫຍ່ກວ່າ 80 ຈະໃຫ້ເປັນເກດ A ລາກລົງມາເບິ່ງ ສຳລັບແອດມິນແລ້ວ ສູດທຳອິດຈະມັກໃຊ້ສູດນີ້ຫຼາຍກວ່າເນາະ. ສຳລັບສູດທີສອງກໍແລ້ວແຕ່ຜູ້ຖະໜັດເນາະ, ກໍຄືເລີ່ມປະກາດຈາກຈຸດນ້ອຍກ່ອນ, ຈາກນັ້ນຈຸດສຸດທ້າຍຈຶ່ງປະກາດເປັນຈຸດໃຫຍ່, ເຄື່ອງໝາຍໃຫຍ່ກວ່າ. ຄືກັບສູດທຳອິດກໍຄືປະກາດໃຫຍ່ລົງມາຫານ້ອຍ, ສຸດທ້າຍຈະປ່ຽນເຄື່ອງໝາຍກົງກັນຂ້າມ ເຄື່ອງໝາຍນ້ອຍກວ່າ. ສອງອັນແລ້ວແຕ່ຜູ້ຖະໜັດເນາະ. ໃຊ້ສູດໃດກໍໄດ້.